tonight, from the red corner with a professional record of 50 fights, 35 wins, 5 draws and 10 losses, representing the gym Pakai Tong Yim from Lao, please welcome Kong Po Sai Pakai Tong Yim. ອາຈັນ AIDC And his opponent from the blue corner with the professional record of 59 fights, 50 wins and 9 losses, born and raised in Lao, representing AIDC, please welcome Ajan AIDC. ເດີນທາງມາ ຄັນຂອງພວກເຮົາເຂົ້າມາສູ່ໃນມວຍຄູ່ທີສີ່ ລຸ້ນນ້ຳໜັກ 57 ກິໂລກຣາມ ມວຍຮອບສອງ ກ້ອງໂພໄຊ ປະກາຍທອງຍິມ ພົບກັບອາເຈິນ AIDC. ເຈົ້າ ເດີນທາງມາເຖິງມວຍຄູ່ສຳຄັນທ່ານຜູ້ຊົມ ເປັນມວຍຮອບອີກໜຶ່ງຄູ່ 57 ກິໂລ ກ້ອງໂພໄຊ ປະກາຍທອງຍິມ ພົບກັບອາເຈິນ AIDC. ມຸມແດງ ກ້ອງໂພໄຊ ມີຊື່ແທ້ວ່າທ້າວຄຳພາ ເທື່ອສະຫວ່າງ ມາຈາກບ້ານໂພໄຊ ເມືອງໂພນທອງ ແຂວງຈຳປາສັກ. ຖືວ່າຄັ້ງລ່າສຸດເອົາຊະນະຄູ່ຕໍ່ສູ້ມາເນາະ ຊະນະຄະແນນນັກມວຍໃນດວງໃຈ ນັກມວຍຈາກປະເທດເພື່ອນບ້ານ ຕາວັນສາຍ ນັກມວຍໃນດວງໃຈ. ແລະ ສ່ວນປະຫວັດຂອງມຸມຟ້າ ອາເຈິນ ອາເຈິນມີຊື່ແທ້ວ່າທ້າວອາເຈິນ ຄຳມະນີວົງ ມາຈາກເມືອງວັງວຽງ ແຂວງວຽງຈັນ ອາຍຸ 22 ປີ ຄວາມໃຝ່ຝັນຢາກຮັບໃຊ້ຊາດ. ຄັ້ງລ່າສຸດເອົາຊະນະຄູ່ຕໍ່ສູ້ມາ ຄູຝຶກສອນເປັນອາຈານ ຫຼ່ຽມເພັດເລັກ. ນີ້ຄືປະຫວັດສັ້ນໆ ນັກມວຍທັງສອງຄົນ. ຖືວ່າຮອບສົກຂອງທາງກ້ອງໂພໄຊ ຮອບສົກນີ້ 45 ໄຟເນາະ ຊະນະ 38 ເສຍ 7 ສ່ວນທາງອາເຈິນ ຮອບສົກນີ້ 35 ຊະນະ 30 ເສຍ 5. ພົບກັນໃນນ້ຳໜັກ 57 ກິໂລ ກ້ອງໂພໄຊ ປະກາຍທອງຍິມ ພົບກັບອາເຈິນ AIDC. ອາຈານແສງຈັນ ລຸບັນດຸງ ກຳມະການຕັດສິນເທິງເວທີ ອະດີດນັກມວຍທີມຊາດລາວ ກຳມະການຕັດສິນ. ແຍກອອກມາເຕືອນນັກມວຍເນາະ ມາຈົດ ມາຈ້ອງ ມາສ່ອງ ມາແນມກັນຢູ່ເທິງເວທີບໍ່ໄດ້ ບໍ່ໄດ້ເນາະ ສາມຍົກເທົ່ານັ້ນ ຕ້ອງອອກອາວຸດເລີຍ. ກຳມະການສັ່ງຕ້ອງຕີ ຕ້ອງຕີ ຕ້ອງອອກອາວຸດ ມັດ ມັດຕັດລຳໂຕ. ໂອ້ໂຫ ມຸມແດງ ກ້ອງໂພໄຊ ປະກາຍທອງຍິມ ເປັນມວຍກາດຊ້າຍ ກ້ອງໂພໄຊ. ໂອ້ ສາຍຕານີ້ເອົາເລື່ອງເລີຍ ກ້ອງໂພໄຊ. ໂອ້ໂຫ ສາຍຕາເປັນສັກຂາດເລີຍ. ໂອ້ໂຫ ນັ້ນ ນັ້ນ ລີລາ ໂອ້ ລີລາບໍ່ທຳມະດາ. ໜ້າຕາເຈົ້າຊູ້ເອົາການເນາະ ກ້ອງໂພໄຊ ແລ້ວກະທາງດ້ານອາເຈິນ. ໂອ້ ໜ້າຕາຖືວ່າເປັນນັກມວຍໜ້າຕາຫຼໍ່ເຈົ້າຊູ້ທັງຄູ່ເລີຍ ທັງກ້ອງໂພໄຊ ແລະ ອາເຈິນ. ນີ້ເບິ່ງຟຸດເວີກສະຫຼັບຂາ. ເລີກຈາກການຕີມວຍນີ້ລົງໄປເປັນນາຍແບບນີ້ສະບາຍໆ ນັກມວຍທັງຄູ່ ກ້ອງໂພໄຊກັບອາເຈິນ. ແຕ່ວ່າກ້ອງໂພໄຊນີ້ຈະຍາວກວ່າໜ້ອຍໜຶ່ງເນາະ ແຕ່ວ່າຫ່າງກັນຢູ່ 2 ເຊັນຕີແມັດ. ເຈົ້າ ລິຂິດ ໃນຄູ່ນີ້ຖ້າວ່າໃຜສາມາດເອົາຊະນະນັອກໄດ້ ບໍລິສັດ AIDC ມອບໂບນັສໃຫ້ເລີຍ 10 ລ້ານກີບ. ເອົາລະ ຂອບໃຈຜູ້ໃຫຍ່ໃຈດີເນາະ ທາງ AIDC ວ່າຖ້າວ່ານັກມວຍຄົນນີ້ຖືວ່າມີໂບນັສເນາະ ຕີດີຕີໃຫ້ມັນ ຕັ້ງໃຈຊົກ ຕັ້ງໃຈຕີ ມີໂບນັສລໍຖ້າຢູ່. ເອົາລະ ເບິ່ງວ່າໂບນັສຈະແຕກຫຼືບໍ່ ໜຸ່ມຄຳ. ເອົາ ໃນຕອນນີ້ໄປໃນຍົກໜຶ່ງ ໂອ້ຍ ເບີດໄປແລ້ວ. ເອົາ ຖືວ່າໃນຍົກທີໜຶ່ງທີ່ຜ່ານມາ ຍັງບໍ່ທັນໄດ້ນ້ຳໄດ້ຕອນ. ມອບໂບນັສໃຫ້ 10 ລ້ານກີບ ແລະ ທະນາຄານເຈດີບີມອບເຊັ່ນກັນເນາະ ຖ້າວ່ານັອກໄດ້ ເຈດີບີກໍມອບໃຫ້ 10 ລ້ານກີບ. ເອົາແລ້ວ ຜູ້ໃຫຍ່ໃຈດີເນາະ ກ້ອງຈັບມາທີ່ນາງສາວຖືປ້າຍ ຍົກທີສອງ ນາງສາວຖືປ້າຍເນາະ ຖືວ່າຍົກປ້າຍຢູ່ເທິງບ່ອນເປີດໂຕນັກມວຍ. ເຈົ້າ ຖືວ່າມີໂບນັສໃຫ້ທັງໃນຄູ່ນີ້ ຖ້າຫາກວ່າມີຊະນະນັອກເນາະ ທາງເອໄອດີຊີ ແລະ ທະນາຄານເຈດີບີມອບໃຫ້ເລີຍເນາະ 10 ລ້ານກີບ. ເຈົ້າ ເອໄອດີຊີເນາະ ບໍລິສັດເອເຊຍລົງທຶນພັດທະນາ ແລະ ກໍ່ສ້າງຈຳກັດຜູ້ດຽວ ມີໂບນັສ 10 ລ້ານກີບ ແລະກະທະນາຄານເຈດີບີ 10 ລ້ານກີບ. ຄິດເຖິງສີຟ້າ ຄິດຫາເຈດີບີ. ເບິ່ງວ່າໂບນັສຈະແຕກຝ່າຍໃດນະ ມຸມແດງກັບມຸມຟ້າ ຈະໄດ້ໂບນັສພິເສດຈາກຜູ້ໃຫຍ່ໃຈດີທັງເຈດີບີ ແລະກະເອໄອດີຊີ. ຕິດຕາມຕໍ່ທ່ານຜູ້ຊົມ ຍົກທີສອງຕໍ່. ຖ້າຫາກວ່າຢາກໄດ້ໂບນັສ ຢາກໃຫ້ໂບນັສແຕກ ຖອຍແບບຍົກເມື່ອກີ້ນີ້ບໍ່ໄດ້ ຕ້ອງໄດ້ຍ່າງເຂົ້າຫາ. ຕອນນີ້ທັງອາເຈີນພະຍາຍາມຍ່າງເຂົ້າໃສ່ ອອກດ້ວຍແຂ້ງໝັດ ມີ ໂອ້ໂຫ ຕັດລຳໂຕ. ມາແລ້ວ ອອກມາເປັນຊຸດເລີຍ ໝັດຂອງທາງກ້ອງໂພໄຊ. ອ້າວ ເປີດເກມ ຍ່າງເຂົ້າຫາ ເສຍປຽບຮູບຮ່າງ ຕ້ອງຍ່າງເຂົ້າປະຄົບວົງໃນ ໝັດທັງສອງ. ໂອ້ໂຫ ກ້ອງໂພໄຊ ອາເຈີນ ອາເຈີນ ກາດຢ່າຕົກ ອາເຈີນ ຫາຈັງຫວະເຂົ້າເຮັດຢູ່ ຫາຈັງຫວະເຂົ້າທຳຢູ່ ອາເຈີນ ໝັດກ້ອງໂພໄຊ. ໂອ້ຍ ມີແຂ້ງ ໂອ້ ສະຫຼັບສັບຂລາກດ້ວຍແຂ້ງ. ໂອ້ໂຫ ກ້ອງໂພໄຊມາເປັນຊຸດເລີຍ. ເອົາ ໃນຕອນນີ້ທາງກ້ອງໂພໄຊເປັນຝ່າຍທີ່ຍ່າງເຂົ້າຫາ ແຕ່ວ່າ ອ້າວ ຜູ້ຕັດສິນແຍກບອກວ່າໃຫ້ມາກາງເວທີ. ຕອນນີ້ອາເຈີນພະຍາຍາມຢັນໃຫ້ທາງກ້ອງໂພໄຊອອກໄປກ່ອນ ແຕ່ວ່າກ້ອງໂພໄຊນີ້ ໂອ້ ສາຍຕາມຸ່ງໝັ້ນອີ່ຫຼີ. ຍ່າງເຂົ້າມາ ຍັງອອກອາວຸດບໍ່ໄດ້ ມີເຕະຂວາ. ເອົາ ກ້ອງໂພໄຊຍ່າງເຂົ້າຫາ ຫາຫຼ່ຽມ ອອກໝັດ ອອກໝັດໄດ້ຫຼືບໍ່? ໂອ້ຍ ຂໍເອົາເລີຍ ເອົາ ອອກໝັດບໍ່ໄດ້ນີ້ ຂໍເອົາ. ເອົາ ຜູ້ຕັດສິນເຕືອນກ່ອນ ກຳມະການຕ້ອງເຕືອນເນາະ ໃຫ້ມັນຖືກກະຕິກາ ກົດກະຕິກາມາລະຍາດ. ເອົາລະ ຂໍກັນກິນຫຼາຍກວ່ານີ້ບໍ່ວ່າກັນ. ຍ່າງເຂົ້າຫາກ້ອງໂພໄຊ ອາເຈີນ ອາເຈີນ ແຂ້ງຂວາ ຊ້າຍຄືນ ກ້ອງໂພໄຊ ໃຫ້ແຂ້ງຄືນແຂ້ງ ໃຫ້ເຂົ່າຄືນເຂົ່າ. ໂອ້ໂຫ ບໍ່ມັກຕິດໜີ້ ອາເຈີນ ຍ່າງເຂົ້າໄປ ອາເຈີນຖອຍ ເອົາລະ ກ້ອງໂພໄຊ ໝັດໜຶ່ງສອງ ໂອ້ ດອກນີ້ເປັນຈັ່ງໃດອາເຈີນ? ໂອ້ໂຫ ເອົາ ເອົາ ອາເຈີນລຸກໄດ້ຫຼືບໍ່? ພະຍາຍາມ ພະຍາຍາມຕັ້ງສະຕິ ອາເຈີນ ຍັງຢູ່ ອາເຈີນ ຍັງຢູ່ ຍັງຢູ່ ເອົ້າ ອາເຈີນ ກຳມະການອາຈານແສງຈັນ ລຸກບັນດຸງ ນັບອາເຈີນແປດ ນັບເຖິງແປດ. ເອົາລະ ໄດ້ສະຕິກັບຄືນມາ ອາເຈີນ. ເອົາລະ ກ້ອງໂພໄຊມີນາທີຄຳຫຼືບໍ່? ກ້ອງໂພໄຊ ປະກາຍທອງຍິ້ມ ໝັດຊ້າຍ ໝັດໜຶ່ງສອງ ກ້ອງໂພໄຊ ໝັດຕັດລຳໂຕ ໜຶ່ງ ໂອ້ ສາດທາງໃບໜ້າ ຕັດລຳໂຕ ໂອ້ ຂຶ້ນທາງໜ້າ ໂອ້ຍ ໄຫວບໍ່ໄຫວ ກ້ອງໂພໄຊ ລຸຍ ບຸກ ແລກ ໂອ້ ເດືອດ ເດືອດອີ່ຫຼີ ກ້ອງໂພໄຊ. ໂອ້ ຖືວ່າໃນກ້ອງໂພໄຊໄດ້ນັບແປດໄປແລ້ວໜຶ່ງນັບ ພະຍາຍາມຊິຜະເດັດເສິກໃນຍົກນີ້ເລີຍຫຼືບໍ່ເນາະ ທາງອາເຈີນຕັ້ງຮັບຢູ່ ບອກວ່າເຂົ້າມາໂລດ ຂ້ອຍຊິພ້ອມສູ້ເຕັມທີ່. ເອົາລະ ມີນາທີຄຳຫຼືບໍ່ ກ້ອງໂພໄຊ? ຕອນນີ້ອາເຈີນຟືດແລ້ວ ຟືດແລ້ວ ອາເຈີນ ຂີບມາຕີ ກ້ອງໂພໄຊ ຕີ ຍັງບໍ່ຊັດເຈນ ກຳມະການຕ້ອງແຍກອອກມາ ວ່າກັນໃໝ່ ວ່າກັນໃໝ່ຢູ່ທີ່ກາງເວທີ. ເຈົ້າ ລິຂິດເອີຍ. ຈະມອບໃຫ້ຜູ້ຊະນະ 5 ລ້ານກີບ. ໂອ້ ຖ້າຫາກວ່າແມ່ນເສຍກໍບໍ່ເປັນຫຍັງ ທະນາຄານເຈດີບີຍັງມີລາງວັນປອບໃຈ 2 ລ້ານກີບ. ໂອ້ໂຫ ຜູ້ໃຫຍ່ໃຈດີເນາະ ເຈດີບີ ຄິດເຫັນສີຟ້າ ຄິດຫາເຈດີບີ. ຖືວ່າຜ່ານໄປສອງຍົກ ຍັງຄູ່ຄີ ຍັງສູສີ ໃຜຈະເຂົ້າປ້າຍ ໃຜຈະເຂົ້າວິນ. ນ້ຳໜັກ 57 ກິໂລ ເປັນມວຍຮອງ ເບິ່ງຄືນພາບຊ້າ ໜຸ່ມຄຳ. ໂອ້ ຖືວ່າຈັງຫວະໄດ້ຍ່າງເຂົ້າຫາຂອງທາງກ້ອງໂພໄຊ ແຕ່ວ່າໃນຍົກທີ່ຜ່ານມານີ້ ກ້ອງໂພໄຊໄດ້ໜຶ່ງນັບໄປແລ້ວ ໄດ້ປຽບພໍສົມຄວນ. ແຕ່ວ່າທາງອາເຈິນຍຸບໃຫ້ເຫັນ ຕັ້ງສະຕິກັບຄືນມາໄດ້ ຢູ່ລອດປອດໄພໃນຍົກທີສອງ. ແຕ່ວ່າເບິ່ງໃນຍົກທີສາມນີ້ຊິລອດຫຼືບໍ່. ເອົາລະ ນາງສາວຖືປ້າຍ ຍົກປ້າຍບົ່ງບອກເຖິງຍົກທີສາມ. ມວຍລາວໄຟຖືວ່າແຂ່ງຂັນສາມຍົກ ຍົກລະ 3 ນາທີ. ມວຍລາວໄຟ ສິລະປະການຕໍ່ສູ້ປະຈຳຊາດລາວ. ມວຍລາວໄຟຕ້ອງຄຽງຄູ່ ແລະ ຢູ່ກັບສັງຄົມລາວຕະຫຼອດໄປ. ມວຍລາວໄຟ ສິລະປະການຕໍ່ສູ້ ເປັນການຕໍ່ສູ້ເທິງສັງວຽນຂອງລູກຜູ້ຊາຍ. ເສິກແຫ່ງສັກສີ ກຽດຕິຍົດ ແລະ ສັກສີ ມວຍລາວໄຟ. ເອົາ ໃນຍົກທີສາມມີເທົ່າໃດຕ້ອງໃຊ້ໃຫ້ເບິດ, ໂດຍສະເພາະແມ່ນໂບນັດຈາກຜູ້ໃຫ້ການສະໜັບສະໜູນຜູ້ໃຫຍ່ໃຈດີຂອງພວກເຮົາ ທັງ AIDC ແລະ ທະນາຄານ JDB. ເພິ່ນບອກວ່າຖ້າຊະນະໃຫ້ຕື່ມອີກ 5 ລ້ານ, ແຕ່ວ່າເສຍກໍບໍ່ເປັນຫຍັງ ໃຫ້ 2 ລ້ານ. ເຈົ້າ ໜຸ່ມຄຳຖືວ່າປະທານສະຫະພັນມວຍລາວແຫ່ງຊາດ ເພິ່ນມາຕິດຂອບສະໜາມ ຕິດຕາມຊົມການແຂ່ງຂັນມວຍລາວໄຟຢູ່ເນາະ, ກໍຄືທ່ານເອກະພັນ ທຳພິທັກ ປະທານສະພາບໍລິຫານບໍລິສັດ SMG Group ຈຳກັດຜູ້ດຽວ, ທັງເປັນປະທານສະຫະພັນມວຍລາວແຫ່ງຊາດ ແລະ ທັງມີທ່ານ ພຸດສະພາ ພູມມະສັກ ປະທານບໍລິສັດເອເຊຍລົງທຶນພັດທະນາ ແລະ ກໍ່ສ້າງຈຳກັດຜູ້ດຽວ, ຮອງປະທານສະຫະພັນມວຍລາວແຫ່ງຊາດ. ເອົາລະ ມາເບິ່ງຍົກສຸດທ້າຍ. ເອົາລະ ຖ້າວ່າມວຍຄູ່ນີ້ມີສະເໝີ ຕ້ອງຕໍ່ອີກໜຶ່ງຍົກ ໜຸ່ມຄຳ. ເບິ່ງວ່າຈະມີຍົກພິເສດຫຼືບໍ່ ຕິດຕາມກັນຕໍ່ໄປ. ຂີບມາ ຂີບມາ ຕີໄດ້ບໍ່? ກ້ອງໂພໄຊ ພົບກັບທາງອາເຈິນ. ຍົກສຸດທ້າຍ ເບິ່ງວ່າຈະມີການຕໍ່ຍົກໄປອີກຍົກໜຶ່ງບໍ່? ມວຍລອບນີ້ຕ້ອງມີການຕໍ່ ຖ້າວ່າຄະແນນສະເໝີ. ໂອ້ ທາງອາເຈິນນີ້ເສຍໄປແລ້ວໜຶ່ງນັບ ຮູ້ໂຕດີ ຕ້ອງໄດ້ຍ່າງເຂົ້າໃສ່. ເຈົ້າ ຕອນນີ້ທາງດ້ານກ້ອງໂພໄຊນີ້ຖືວ່າຜ່ອນເກມມາແລ້ວ. ນຳຢູ່ ໄດ້ນັບແປດ ໄດ້ປຽບນັບແປດຢູ່. ເອົາລະ ຕ້ອງບຸກຕ້ອງແລກເດີ ອາເຈິນ ອາເຈິນ AIDC ລຸຍ ລຸຍ ເປີດເກມ ເອົາແລ້ວ ເຕະຂວາ ຍ່າງເຂົ້າໄປ ເປີດເກມ ຄິດໄວເຮັດໄວ ອາເຈິນໄປ ແຂ້ງຊ້າຍຕິດບັງ ກັບມາ ກັບມາ ວ່າຈັ່ງໃດອາເຈິນ ຍ່າງເຂົ້າໄປ ຍ່າງເຂົ້າໄປ ເປີດເກມ ເປີດເກມສູ້ອາເຈິນ. ກ້ອງໂພໄຊຕັ້ງຫຼັກປັກສູ້ຢູ່ ປາດໜຶ່ງສອງ ອາເຈິນ ໂອ້ຍ ດອກນີ້ສະກັດທາງເຂົ້າຂອງອາເຈິນ ກ້ອງໂພໄຊ. ເອົາ ຖືວ່າອາເຈິນເຂົ້າຈຳໄດ້ສ່ຳໃດ ກ້ອງໂພໄຊເຖິງວ່າ ໂອ້ຍ ຖືກຕັດລຸ່ມແບບນີ້ ໂອ້ຍ ເສຍຫຼັກເສຍຫຼ່ຽມ. ເອົາລະ ເປີດເກມ ອາເຈິນ ໄວໆ ຄິດໄວເຮັດໄວ ອາເຈິນ. ເວລານີ້ບໍ່ລໍຖ້າ ເວລານີ້ຜ່ານໄປເລື້ອຍໆ ອາເຈິນ ໄວໆ. ກ້ອງໂພໄຊ ອຸ້ຍ ໝັດຊ້າຍ ໂອ້ ຝີມື ໂອ້ໂຫ ຊົງມວຍສວຍງາມເນາະ ທາງດ້ານກ້ອງໂພໄຊມຸມແດງ. ເອົາລະ ອາເຈິນຍັງມີເວລາຢູ່ ອາເຈິນ ອາເຈິນ AIDC ໄວໆ ບຸກແລກ ເດີນຍ່າງເຂົ້າໄປ ຍ່າງເຂົ້າໄປ ອາວຸດຕ້ອງມີ ອາເຈິນ. ກ້ອງໂພໄຊນີ້ຖືວ່າຂູ່ ກ້ອງໂພໄຊນີ້ກໍບໍ່ຖອຍເນາະ. ໝັດໜຶ່ງສອງ ອາເຈິນ ຍັງພໍມີເວລາຢູ່ ອາເຈິນ. ເອົາ ແຕ່ຕອນນີ້ປາຍຍົກສຸດທ້າຍ ທີ່ເຮັດກໍຕ້ອງເຮັດເນາະ ທາງອາເຈິນໃນຕອນນີ້ມີຫຍັງເທົ່າໃດຕ້ອງໃສ່ໃຫ້ເບິດແລ້ວ ກັບເວລາທີ່ເຫຼືອ. ໂອ້ໂຫ ຄວາມໝັ້ນໃຈຂອງກ້ອງໂພໄຊ. ເອົາລະ ເປີດເກມ ອາເຈິນ ຄິດໄດ້ຕ້ອງເຮັດໃຫ້ໄດ້ ອາເຈິນ ຍັງມີເວລາຢູ່ ອາເຈິນ. ກ້ອງໂພໄຊຂີ່ມາຕີ ໂອ້ໂຫ ໂອ້ ຫຼັກຫຼ່ຽມດີ IQ ມວຍນີ້ວ່າສຸດຍອດເນາະ. ໂອ້ໂຫ ໂອ້ ເປີດແລ້ວ. ອ້າວ ໃນຍົກທີສາມເໝິດລົງໄປ. ຕອນນີ້ຕ້ອງເບິ່ງເລື່ອງຂອງຄະແນນເນາະ ຖ້າຫາກວ່າບໍ່ມີຊະນະນັອກແບບນີ້. ເອົາລະ ລໍຖ້າຜົນການຕັດສິນຢ່າງເປັນທາງການ. ມວຍຄູ່ສຳຄັນ ມວຍຮອບ ມວຍລາວໄຟ. ເອົາລະ ກຳມະການລວບລວມຄະແນນ ອາຈານກຳມະນາດ. ລໍຖ້າຜົນການຕັດສິນຢ່າງເປັນທາງການ. ຜູ້ຊະນະໄດ້ແກ່ມຸມສີແດງ Red Corner.